ຕໍ່ຫົວບົດສອບເສັງ ສົກຮຽນ 2021-2022 ເນາະ. ຂໍ້ທີໜຶ່ງນີ້ເປັນເລື່ອງຂອງການເຄື່ອນທີ່ປິ່ນເນາະ. ເພິ່ນຈະໃສ່ລຳດັບຂອງຄຳຖາມໄປຕາມລຳດັບ ຕາມບົດຮຽນເລີຍ. ຢ່າງເຊັ່ນ ຂໍ້ທີໜຶ່ງ ການເຄື່ອນທີ່ປິ່ນ ເຊິ່ງການເຄື່ອນທີ່ປິ່ນນະເປັນບົດທີໜຶ່ງ ກໍຄືເປັນພາກທີໜຶ່ງຂອງບົດຮຽນ. ໄດ້. ຕໍ່ຈາກການເຄື່ອນທີ່ປິ່ນຈະເປັນການສັ່ນໄກວ ຕໍ່ຈາກການສັ່ນໄກວຈະເປັນຄື້ນ ຕໍ່ຈາກຄື້ນຈະເປັນສຽງ ຕໍ່ຈາກສຽງຈະເປັນໄຟຟ້າແມ່ເຫຼັກ ຕໍ່ຈາກໄຟຟ້າແມ່ເຫຼັກຈະເປັນໄຟຟ້າກະແສສະຫຼັບ. ເພິ່ນຈະໃສ່ຕາມລຳດັບແບບນັ້ນ ໃນແຕ່ລະປີຈະເປັນຈັ່ງຊັ້ນໂລດເນາະ. ສະນັ້ນແລ້ວ ຂໍ້ທີໜຶ່ງເມື່ອເປີດມາ ຂໍ້ທີໜຶ່ງ ໃນສ່ວນຂອງຟີຊິກ ເມື່ອເປີດມານີ້ ເຮົາຈະເນຍ ກຽມຂໍ້ມູນໄວ້ໂລດ ກຽມຄວາມຮູ້ໄວ້ໂລດ ກໍຄືການເຄື່ອນທີ່ປິ່ນເນາະ. ສຳລັບຂໍ້ທີໜຶ່ງຂອງປີນີ້ ການເຄື່ອນທີ່ປິ່ນແມ່ນຢູ່ໃນສ່ວນໃດຂອງມັນ? ເບິ່ງເດີ ເຂົາເຈົ້າວ່າ ທໍ່ກົມບາງມີມວນສານ 5 ກິໂລກຣາມ ອັນນີ້ຄືມວນສານ M ໄດ້ ມວນສານ M ເທົ່າ 5 ກິໂລກຣາມ ມີລັດສະໝີ 10 ຊັງຕີແມັດ ລັດສະໝີແມ່ນຕົວ R ໃສ່ຕົວ R ໃຫຍ່ R ນ້ອຍກໍໄດ້ເນາະ. ກິ້ງລົງຕາມໜ້າຄ້ອຍ ມັນກິ້ງລົງຕາມໜ້າຄ້ອຍ ໂມມັງເອິງຕຶງຂອງມັນແມ່ນເທົ່າໃດ? ຖາມຫາໂມມັງເອິງຕຶງ ກໍຄືໂຕ I ວ່າມັນເທົ່າກັບເທົ່າໃດເນາະ. ຖ້າຫາກເຂົາເຈົ້າຖາມຫາໂມມັງເອິງຕຶງ ສິ່ງທີ່ເຮົາຕ້ອງລະວັງຄື ສູດຄິດໄລ່ໂມມັງເອິງຕຶງ ແຕ່ລະວັດຖຸຈະມີສູດຄິດໄລ່ໂມມັງເອິງຕຶງທີ່ແຕກຕ່າງໄປນະ. ຢ່າງເຊັ່ນຄືທໍ່ກົມບາງຊີ້ ທໍ່ກົມບາງນີ້ອອກເປັນປະຈຳນະ. ເພາະສະນັ້ນເຮົາຕ້ອງຈື່ໄວ້ ສູດຄິດໄລ່ໂມມັງເອິງຕຶງຂອງທໍ່ກົມບາງແມ່ນຫຍັງ? ສູດຄິດໄລ່ໂມມັງເອິງຕຶງຂອງທໍ່ກົມບາງຄື I ຈະເທົ່າກັບ M ຄູນໃຫ້ R ກຳລັງສອງ ຈື່ໃຫ້ໄດ້ເນາະ. ຖ້າຫາກເຮົາຈື່ສູດບໍ່ໄດ້ຄືຕາຍ ເພາະວ່າເຂົາເຈົ້າບໍ່ໄດ້ກຳນົດສູດມາໃຫ້ເຮົາເດ້ເນາະ. ເພາະສະນັ້ນແລ້ວ ໃນບົດຮຽນ ບົດທີໜຶ່ງບໍ ຫຼືບົດທີສອງນະ ສູດຄິດໄລ່ໂມມັງເອິງຕຶງຢູ່ໃນຕາຕະລາງນະ ແມ່ນໃຫ້ເຮົາໄປຊອກວິທີ ຊອກເຕັກນິກຈື່ເອົາເນາະ. ແຕ່ວ່າບໍ່ຈຳເປັນຕ້ອງຊອກ ບໍ່ຈຳເປັນຕ້ອງຈື່ໃຫ້ມັນເບິດເດີ ເພາະວ່າລັກສະນະຂອງວັດຖຸທີ່ເພິ່ນຈັບອອກມາເສັງ ເພິ່ນບໍ່ໄດ້ ສ່ວນໃຫຍ່ຈະເອົາລັກສະນະດຽວກັນໃນແຕ່ລະປີ ຢ່າງເຊັ່ນ ທໍ່ກົມບາງ ແຜ່ນມົນ ລັກສະນະປະມານນີ້. ເຮົາກໍຈື່ເອົາໂຕທີ່ມັນສຳຄັນ ໂຕທີ່ເພິ່ນມັກອອກຫັ້ນເນາະ. ຢ່າງເຊັ່ນ ທໍ່ກົມບາງຊີ້ ທໍ່ກົມບາງທີ່ເພິ່ນມັກເອົາອອກ MR ກຳລັງສອງ ຈື່ໄວ້ໂລດເນາະ. ສະນັ້ນແລ້ວ ໃນການຄິດໄລ່ໂມມັງເອິງຕຶງ ກະພຽງແຕ່ເອົາ M ຄູນໃຫ້ລັດສະໝີຂອງທໍ່ກົມບາງຫັ້ນເນາະ. ແຕ່ວ່າສິ່ງສຳຄັນຄືລັດສະໝີຫັ້ນນະ ເຮົາຕ້ອງປ່ຽນໃຫ້ເປັນແມັດເນາະ ເຊິ່ງມັນເທົ່າກັບ 10 ຄູນ 10 ກຳລັງລົບ 2 ຫຼືເທົ່າກັບ 0.1 ແມັດ ແມ່ນຕິເນາະ. ສະນັ້ນ I ຂອງເຮົາຈະເທົ່າກັບ 5 ຄູນໃຫ້ 10 ຄູນ 10 ກຳລັງລົບ 2 ຫຼືຈະເອົາ 0.1 ຂຶ້ນກຳລັງສອງກໍໄດ້ເດີ ແລ້ວແຕ່ຄວາມຖະໜັດໃນການຄິດໄລ່ຂອງໃຜຂອງລາວ. ອາຈານຖະໜັດຄິດໄລ່ເລກກຳລັງຫຼາຍກວ່າ ສະບາຍດີເນາະ. ຈະເທົ່າກັບ 5 ຄູນ 10 ກຳລັງ ຂໍໂທດ 5 ຄູນໃຫ້ 100 ເນາະ 10 ກຳລັງສອງແມ່ນ 100 100 ຄູນໃຫ້ 10 ກຳລັງລົບ 4 ເນາະ. ຫຼັງຈາກນັ້ນ 100 ຕົວນີ້ກັບກຳລັງລົບ 4 ຈະເຫຼືອ I ເທົ່າ 5 5 ຄູນ 10 ກຳລັງລົບ 2 ແມ່ນຕິ ໄດ້ 10 ກຳລັງລົບ 4 ໝາຍເຖິງ 0.0001 ນະ 0.0001 ມາຄູນໃຫ້ 100 ຈະອອກຢູ່ 0.01 ແລະ 0.01 ກໍຄື 10 ກຳລັງລົບ 2 ນັ້ນເອງເນາະ. ຫົວໜ່ວຍເປັນກິໂລກຣາມຄູນແມັດກຳລັງສອງເນາະ. ແຕ່ວ່າເຂົາເຈົ້າບໍ່ໄດ້ປະເປັນເລກກຳລັງແມ່ນຕິ ເຂົາເຈົ້າບໍ່ໄດ້ປະເປັນເລກກຳລັງ ເພາະສະນັ້ນເຮົາປ່ຽນຮູບຂອງມັນ ການປ່ຽນຮູບມັນຊິໄດ້ຢູ່ 0.05 ກິໂລກຣາມຄູນໃຫ້ແມັດກຳລັງສອງເນາະ. ຄຳຕອບຂໍ້ A ຄຳຕອບຂໍ້ A ນີ້ຄືຂໍ້ທີໜຶ່ງ. ຕໍ່ໄປຂໍ້ທີສອງ ຂໍ້ທີສອງເລື່ອງໃດນີ້? ເຫັນບໍ່? ຂໍ້ທີສອງເລື່ອງການສັ່ນໄກວ. ໃຫ້ຂໍ້ທີສອງ ການສັ່ນໄກວ. ວັດຖຸໜຶ່ງມີມວນສານ M ມີມວນສານ M M ເທົ່າກັບ 4 ກິໂລກຣາມ ແຂວນໃສ່ສົ້ນລຸ່ມຂອງລໍຊໍ ເມື່ອປ່ອຍໃຫ້ວັດຖຸສັ່ນໄກວໂດຍເວລາຮອບວຽນ T ເວລາຮອບວຽນ T T ເທົ່າກັບ 2 ວິ ສຳປະສິດຮດຍືດຂອງລໍຊໍແມ່ນເທົ່າໃດ? ຖາມຫາໂຕ K ວ່າມັນເທົ່າໃດ ໂດຍທີ່ເຂົາເຈົ້າກຳນົດໃຫ້ປີກຳລັງສອງຫັ້ນນະ ປີກຳລັງສອງແມ່ນ 10 ເດີ ເຂົ້າໃຈວ່າເນາະ. ຖາມຫາໂຕ K ວ່າມັນເທົ່າໃດເນາະ. ເຮົາມີສູດຫຍັງຮູ້ບໍ່? ເຮົາມີສູດຫຍັງ? ເຮົາມີສູດ T ເທົ່າ 2 ປີ ຮາກຂັ້ນສອງຂອງ M ສ່ວນ K ບໍ່ແນ່ໃຈວ່າແຕ່ລະຄົນຈື່ບໍ່ເນາະ. T ເທົ່າກັບ 2 ປີ ຮາກຂັ້ນສອງຂອງ M ສ່ວນ K ໄດ້. ດຽວນີ້ເຂົາເຈົ້າຕ້ອງການຊອກຫາຕົວ K ຖ້າຕ້ອງການຊອກຫາຕົວ K ຂັ້ນຕອນທຳອິດທີ່ອາຈານຈະເຮັດຄື ອາຈານຈະເອົາຮາກອອກຈາກຕົວ K ໃຫ້ມັນໄດ້ເສຍກ່ອນ. ໃນການເອົາຮາກອອກຈາກຕົວ K ອາຈານຈະຄູນກຳລັງສອງໃສ່ທັງສອງເບື້ອງ. ເມື່ອຄູນກຳລັງສອງໃສ່ທັງສອງເບື້ອງຈະໄດ້ຫຍັງ? ໄດ້ຫຍັງ? ເຮົາຈະໄດ້ T ກຳລັງສອງ ໄດ້ ຄູນກຳລັງສອງໃສ່ກາຍເປັນ T ກຳລັງສອງ ຄູນກຳລັງສອງໃສ່ເບື້ອງນີ້ ກາຍເປັນຫຍັງ? ກາຍເປັນ 4 P ກຳລັງສອງ ຄູນກຳລັງສອງໃສ່ນີ້ ກຳລັງສອງກັບຮາກຕັດກັນ ເຫຼືອ M ສ່ວນ K ເຫຼືອ M ສ່ວນ K ໄດ້. ຖອນເອົາ K ດຶງ K ຂຶ້ນມາ ໄດ້ K ເທົ່າກັບ 4 P ກຳລັງສອງ ຄູນໃຫ້ M ສ່ວນໃຫ້ T ກຳລັງສອງ ໄດ້ບໍ່? ໄດ້. ແທນຄ່າໃສ່ K ເທົ່າກັບ 4 P ກຳລັງສອງ P ກຳລັງສອງແມ່ນ 10 ແມ່ນບໍ່? P ກຳລັງສອງເທົ່າ 10 ສະແດງວ່າອາຈານຈະແທນດ້ວຍ 10 ແລ້ວກໍຄູນດ້ວຍ M ແມ່ນ 4 ສ່ວນໃຫ້ T ກຳລັງສອງ T ກຳລັງສອງຄື 2 ກຳລັງສອງ 2 ກຳລັງສອງກໍຄືເປັນ 4 ນັ້ນເອງ. ສະແດງວ່າຫຍັງ? ສະແດງວ່າ 4 ນີ້ກັບ 4 ນີ້ຕັດກັນເນາະ ເຮົາຈະເຫຼືອ K ຂອງເຮົາເທົ່າກັບ 4 ຄູນ 10 ອອກຢູ່ 40 ນິວຕັນຕໍ່ແມັດ. ຄຳຕອບກົງກັບຂໍ້ໃດ? ຂໍ້ C ເນາະ ຂໍ້ C ນັ້ນຄືຂໍ້ທີສອງ. ຕໍ່ໄປຂໍ້ທີສາມ ຂໍ້ທີສາມກ່ຽວກັບຫຍັງ? ຂໍ້ທີສາມ ການສັ່ນໄກວຄືເກົ່າເນາະ ລູກໄກວລໍຊໍອັນໜຶ່ງສັ່ນໄກວຕາມສົມຜົນອັນນີ້ເນາະ ຄວາມເລັ່ງໃຫຍ່ສຸດ ຄວາມເລັ່ງສູງສຸດມີຄ່າເທົ່າໃດ? ຖາມຫາ A max ເຊິ່ງສູດຂີ້ໄລ່ A max ເຮົາຕ້ອງຈື່ໃຫ້ໄດ້ A max ຂອງເຮົາຄື A max ເທົ່າກັບ A ໃຫຍ່ ກໍຄືໄລຍະປ່ຽນ ຄູນໃຫ້ໂອເມກາກຳລັງສອງ ນີ້ຄືສູດຂີ້ໄລ່ A max ທີ່ເຮົາຕ້ອງກຳໃຫ້ມັນໄດ້ເນາະ. ສ່ວນສູດຂີ້ໄລ່ V max ຖ້າເປັນ V max ແມ່ນ A ຄູນໃຫ້ໂອເມກາລະລະເດີ ກຳໃຫ້ໄດ້ທັງສອງສູດນີ້ເນາະ. ປີນີ້ເພິ່ນອາດຈະໃຫ້ຊອກຫາ A max ປີຕໍ່ໄປເພິ່ນອາດຈະໃຫ້ຊອກຫາ V max ກໍເປັນໄດ້ເນາະ. ໂອເຄ ວຽກຂອງເຮົາກໍພຽງແຕ່ຫຍັງ? ເຮີ້ຍ ເອົາ A ມາໃສ່ ເອົາໂອເມກາມາໃສ່ ເຊິ່ງ A ກັບໂອເມການີ້ເຂົາເຈົ້າໃຫ້ມາຢູ່ໃນສົມຜົນຢູ່ແລ້ວແມ່ນຕິ? A ກັບໂອເມກາເຂົາເຈົ້າໃຫ້ມາຢູ່ໃນສົມຜົນຢູ່ແລ້ວ ໄດ້. ທຽບສົມຜົນທີ່ເຂົາໃຫ້ມາໃສ່ກັບສົມຜົນທົ່ວໄປຂອງການສັ່ນໄກວ ສົມຜົນທົ່ວໄປຂອງການສັ່ນໄກວກໍຄື A sin ໂອເມກາ T ສະແດງວ່າຫຍັງ? ສະແດງວ່າ ເຮີ້ຍ A ນະເທົ່າກັບ 5 ຊັງຕີແມັດ ໂອເມກາເທົ່າກັບເທົ່າໃດ? ໂອເມກາແມ່ນຢູ່ຕໍ່ໜ້າ T ສຳປະສິດທີ່ຢູ່ຕໍ່ໜ້າ T ແມ່ນ P ນີ້ຄືໂອເມກາ. ສະຫຼຸບເຮົາໄດ້ A max ຂອງເຮົາເທົ່າກັບ A ໃຫຍ່ A ໃຫຍ່ກໍຄື 5 ໂອເມກາລະແມ່ນ P ກຳລັງສອງ ໂອເມກາແມ່ນ P ກຳລັງສອງເນາະ ຈະເທົ່າກັບ 5 ຄູນໃຫ້ P ກຳລັງສອງ P ກຳລັງສອງ P ກຳລັງສອງເທົ່າກັບ 10 ທຽບເທົ່າກັບ 10 ໄດ້ບໍ່? ເນາະ ຖ້າຫາກເຮົາວາງ P ກຳລັງສອງທຽບເທົ່າກັບ 10 A max ຂອງເຮົາຈະເທົ່າກັບ 5 ຄູນ 10 ເຊິ່ງອອກຢູ່ 50 ຊັງຕີແມັດຕໍ່ວິກຳລັງສອງ. ຄຳຕອບຂໍ້ A ໄດ້ ຄຳຕອບຂໍ້ A. ນີ້ຄືຂໍ້ທີສາມ ຍັງງ່າຍຢູ່ເນາະ. ຂໍ້ຕໍ່ໄປ ຂໍ້ທີສີ່ ຂໍ້ທີສີ່ເດເນາະ ເຂົາເຈົ້າໃຫ້ ຂໍ້ທີສີ່ເລື່ອງຄື້ນນະ ຕໍ່ຈາກການສັ່ນໄກວຈະເປັນຄື້ນ ຂໍ້ທີສີ່ຈະເປັນຄື້ນ ແລະ ສ່ວນໃຫຍ່ ໃນສ່ວນຂອງຄື້ນ ເວລາທີ່ເພິ່ນອອກເສັງ ເພິ່ນຈະໃຫ້ເປັນສົມຜົນມາ ເຫັນບໍ່? ທຸກປີເລີຍ ໄປເບິ່ງໂລດ ປີຕໍ່ໄປຈະມີສົມຜົນອີກ ປີຕໍ່ໄປຈະມີສົມຜົນອີກນະ. ເພາະສະນັ້ນແລ້ວ ການແກ້ບົດເລກ ກໍລະນີທີ່ເພິ່ນໃຫ້ສົມຜົນມາ ເຮົາຕ້ອງຮູ້ວິທີແກ້ນະ. ກ່ອນເບິດເຮົາຕ້ອງຮູ້ກ່ອນວ່າ ຖ້າຫາກເພິ່ນໃຫ້ສົມຜົນມາ ຂໍ້ມູນຢູ່ໃນສົມຜົນມີຫຍັງແດ່? ນີ້ຄືສິ່ງທີ່ເຮົາຕ້ອງຮູ້ເດີ. ຂໍ້ມູນຢູ່ໃນສົມຜົນນີ້ມີຫຍັງແດ່ນີ້? ສົມຜົນທີ່ເພິ່ນໃຫ້ມານີ້ມີຫຍັງແດ່? ຮະ? ສົມຜົນທີ່ເພິ່ນໃຫ້ມາມີຫຍັງແດ່? ໄດ້ ສົມຜົນທີ່ເພິ່ນໃຫ້ມານີ້ມີປະລິມານທີ່ກ່ຽວຂ້ອງກັບຄື້ນຢູ່ສອງສາມໂຕເນາະ ເຮົາຕ້ອງເບິ່ງໃຫ້ມັນອອກເນາະ. ໂອເຄ ແລະ ສິ່ງສຳຄັນສຳລັບເລື່ອງຄື້ນເດີ ກໍລະນີທີ່ເພິ່ນໃຫ້ສົມຜົນມາ ສິ່ງສຳຄັນທີ່ສຸດນີ້ນະ ຖ້າຫາກວ່າມີອີ່ຫຍັງກໍແລ້ວແຕ່ທີ່ຢູ່ຕໍ່ໜ້າວົງເລັບນີ້ນະ ໃຫ້ຄູນເຂົ້າໄປໃນໃຫ້ມັນເບິດ ຄູນເຂົ້າໄປໃນໃຫ້ມັນເບິດເນາະ. ເພາະວ່າຖ້າຫາກວ່າມັນມີອີ່ຫຍັງທີ່ຢູ່ທາງໜ້າວົງເລັບນີ້ນະ ສະແດງວ່າສົມຜົນດັ່ງກ່າວຍັງບໍ່ແມ່ນຮູບຮ່າງທົ່ວໄປຂອງສົມຜົນຄື້ນເນາະ. ເມື່ອມັນບໍ່ແມ່ນຮູບຮ່າງທົ່ວໄປຂອງສົມຜົນຄື້ນ ເວລາທີ່ເຮົາຈະດຶງຂໍ້ມູນມາຈາກສົມຜົນດັ່ງກ່າວທີ່ເພິ່ນໃຫ້ມານະ ຂໍ້ມູນດັ່ງກ່າວເຮົາຈະຜິດເນາະ. ສະນັ້ນແລ້ວ ກ່ອນອື່ນເບິດນີ້ນະ ໃຫ້ເຮົາແປງຮູບຮ່າງຂອງສົມຜົນທີ່ເພິ່ນໃຫ້ມາ ໃຫ້ຢູ່ໃນຮູບຮ່າງທົ່ວໄປຂອງສົມຜົນຄື້ນເສຍກ່ອນ ໂດຍການຄູນຕົວທີ່ຢູ່ທາງໜ້າຂອງວົງເລັບເຂົ້າໄປທາງໃນວົງເລັບເນາະ. ຄູນ P ໃສ່ກັບ 0.5 x ຈະເທົ່າກັບ 0.5 P x ໄດ້ບໍ່ນີ້? ໄດ້. ຄູນ P ເຂົ້າໄປໃສ່ 10T ຈະເທົ່າກັບ 10T ຈັ່ງຊີ້ນະ. ນີ້ຄືຮູບຮ່າງສົມຜົນທີ່ກົງກັບຮູບຮ່າງທົ່ວໄປຂອງສົມຜົນເນາະ. ເຂົາເຈົ້າຕ້ອງການຊອກຫາຫຍັງ? ເຂົາເຈົ້າຕ້ອງການຊອກຫາຄວາມໄວຂອງຄື້ນ, ຊອກຫາຄວາມໄວຂອງຄື້ນ, ຊອກຫາຄວາມໄວຂອງຄື້ນ. ອາຈານໄດ້ແນະນຳໄປຢູ່ໃນຫ້ອງຮຽນວ່າ ຖ້າຫາກເຂົາເຈົ້າໃຫ້ຊອກຫາຄວາມໄວຂອງຄື້ນ ກໍລະນີທີ່ເຂົາເຈົ້າໃຫ້ສົມຜົນຄື້ນມານະ, ສູດຄິດໄລ່ຄວາມໄວໃຫ້ເຮົາໃຊ້ລຳດາສ່ວນ T ໃຫຍ່ ກໍຄືໃຊ້ຄວາມຍາວຄື້ນສ່ວນໃຫ້ເວລາຮອບວຽນ. ເຮັດແບບນັ້ນໂລດ. ເປັນຫຍັງອາຈານຄືໃຊ້ຈັ່ງຊັ້ນ? ຍ້ອນວ່າຖ້າຫາກເຂົາເຈົ້າໃຫ້ສົມຜົນມາ ຢູ່ໃນສົມຜົນເຂົາເຈົ້າຈະເຊື່ອງຊ້ອນຄ່າຂອງລຳດາ ແລະກະ T ໄວ້ຢູ່ໃນສົມຜົນ ແມ່ນຕິ? ແບບໃດອາຈານ? ນີ້ອາຈານຈະໃຫ້ເບິ່ງ. ຖ້າເຮົາຢາກຮູ້ວ່າລຳດາຢູ່ໃນສົມຜົນມີຄ່າເທົ່າກັບເທົ່າໃດ ແລະ T ຢູ່ໃນສົມຜົນມີຄ່າເທົ່າກັບເທົ່າໃດນະ, ໃຫ້ເຮົາທຽບສົມຜົນດັ່ງກ່າວໃສ່ກັບສົມຜົນທົ່ວໄປຂອງຄື້ນ. ໝາຍຄວາມວ່າເຮົາຕ້ອງກຳຮູບຮ່າງທົ່ວໄປຂອງສົມຜົນຄື້ນໃຫ້ໄດ້. ຮູບຮ່າງທົ່ວໄປຂອງສົມຜົນຄື້ນກໍຄື y ເທົ່າກັບ a sin 2pt ສ່ວນ t ໃຫຍ່ ບວກລົບ 2px ສ່ວນໃຫ້ລຳດາ. ນີ້ຄືຮູບຮ່າງທົ່ວໄປຂອງສົມຜົນ ເຫັນບໍ່? ໄດ້. ຫຼັງຈາກທີ່ເຮົາຂຽນຮູບຮ່າງທົ່ວໄປຂອງສົມຜົນມາ, ເຮົາສາມາດກຳນົດຄ່າຂອງລຳດາ, ກຳນົດຄ່າຂອງ t ໄດ້ນະ. ເລີ່ມຕົ້ນຈາກການກຳນົດຄ່າຂອງ t ຊະກ່ອນ. ຊອກ t, ຊອກ t ໃຫ້ເຮົາຈັບເອົາກ້ອນທີ່ມີ t ໄດ້ ເທົ່າກັບກ້ອນທີ່ມີ t ຈັບເທົ່າກັນ. ໂອ້ ອັນນີ້ອາຈານຍັງຂຽນຜິດຢູ່ເດ້ເນາະ, ຕ້ອງມີ p ເດ້ເນາະ, ໂຕນີ້ຕ້ອງມີ p ໄດ໋ ເພາະເຮົາຄູນ p ເຂົ້າໄປເດ້, ຄູນ p ເຂົ້າໄປນີ້ກາຍເປັນ 10pt ເນາະ, ຈັບເທົ່າກັນນີ້ ເຫັນບໍ່? ຈັບກ້ອນນີ້ເທົ່າກັບກ້ອນນີ້ ສາມາດໄດ້ t ເລີຍ ເຫັນບໍ່? ໄດ້. ອາຈານຈະຊອກຫາ t ໂດຍການຈັບ 10pt ເທົ່າກັບ ນີ້ ຈັບສອງກ້ອນນີ້ເທົ່າກັນ 2pt ສ່ວນ t ໃຫຍ່ນະ. ຖອນເອົາ t ໃຫຍ່, ຍ້າຍ t ໃຫຍ່ຂຶ້ນໄປ, ຍ້າຍກ້ອນນີ້ລົງມາແທນ t, ເຮົາຈະໄດ້ t ໃຫຍ່ ກໍຄືເວລາຮອບວຽນເທົ່າກັບຫຍັງ? 2pt ສ່ວນໃຫ້ 10pt ໄດ້ ເຫັນບໍ່? ຕັດໂຕທີ່ມັນຄືກັນອອກ ໄດ້ ເຫຼືອ 2 ສ່ວນ 10, 2 ສ່ວນ 10 ສະແດງວ່າ t ໃຫຍ່ກໍຄືເວລາຮອບວຽນຂອງເຮົາຫັ້ນແມ່ນ 0.2 ວິ. ປະໄວ້ກ່ອນ, ປະໄວ້ກ່ອນ ແລ້ວເຮົາໄປຊອກເອົາລຳດາ, ຊອກລຳດາ, ຊອກລຳດາ, ຊອກລຳດາໂດຍການຈັບກ້ອນນີ້ທີ່ມີ x ເທົ່າກັບກ້ອນທີ່ມີ x ເນາະ. ສະແດງວ່າຫຍັງ? ອາຈານຈະຈັບກ້ອນນີ້ເທົ່າກັນເດີ 0.5px ເທົ່າກັບ 2px ສ່ວນລຳດາ. ເຮັດແບບເກົ່າ, ຍ້າຍລຳດາຂຶ້ນມາ, ຍ້າຍ 0.5 ລົງໄປ, ຈະເທົ່າກັບ 2px ສ່ວນໃຫ້ 0.5px ໄດ້ບໍ່ນີ້? ຕັດຊຶດຊຶດ ເປັນ 2 ສ່ວນໃຫ້ 0.5 ອອກຢູ່ ລຳດາເທົ່າກັບ 4 ບໍ່? 4 ຊັງຕີແມັດເນາະ, 4 ຊັງຕີແມັດເນາະ. ຫຼັງຈາກທີ່ເຮົາໄດ້ລຳດາ ເຮົາໄດ້ t ກໍສະບາຍແລ້ວເດ້. ສະແດງວ່າ v ຂອງເຮົາກໍ v ເທົ່າລຳດາສ່ວນ t, ລຳດາແມ່ນ 4 ຊັງຕີແມັດ ສ່ວນ t ແມ່ນ 0.2 ເທົ່າກັບເທົ່າໃດ? ອາຈານໄລ່ຫຍັງຜິດບໍ່? ດຽວເດີ ອອກ 4 ຖືກຕ້ອງແລ້ວ, t ກໍ 0.2 ຖືກແລ້ວ, ຕຶງໆ 4 ຫານ 0.2 ອອກ 20 ໂອເຄ ບໍ່ຜິດ. ອອກຢູ່ 20 ຫົວໜ່ວຍເປັນຊັງຕີແມັດຕໍ່ວິ. ລຳດາອາຈານເອົາຫົວໜ່ວຍເປັນຊັງຕີແມັດ ເພາະວ່າອາຈານເຫັນໃນຕົວເລືອກເປັນຊັງຕີແມັດເບິດເນາະ. ເພາະອາຈານລຳດາອາຈານຈະປະໃນຫົວໜ່ວຍຊັງຕີແມັດເນາະ. ເມື່ອເຮົາເອົາລຳດາໃນຫົວໜ່ວຍຊັງຕີແມັດ ຫົວໜ່ວຍຂອງຄວາມໄວຈະອອກມາເປັນຊັງຕີແມັດຕໍ່ວິເນາະ. ຕອບ v ເທົ່າກັບ 20 ຊັງຕີແມັດຕໍ່ວິ. ຄຳຕອບຂໍ້ໃດ? ຂໍ້ B ນະ. ນັ້ນຄືຂໍ້ທີ 4. ໄປເບິ່ງຂໍ້ທີ 5. ຂໍ້ທີ 5 ສຽງເກີດຈາກໃສ? ອາຈານສັງເກດເຫັນວ່າຂໍ້ນີ້ນີ້ເຄີຍອອກ 2 ປີນີ້ເນາະ. ສຽງເກີດຈາກໃສ? ສຽງນີ້ນະ ບໍ່ວ່າຈະເປັນສຽງອີ່ຫຍັງກໍແລ້ວແຕ່ ພື້ນຖານແມ່ນເກີດຈາກການສັ່ນຂອງວັດຖຸ. ນັ້ນຄືຄຳຕອບຖືກຕ້ອງທີ່ສຸດເດີ. ສຽງເກີດຈາກການສັ່ນຂອງວັດຖຸ ນັ້ນຄືຂໍ້ທີ 5. ໄປຕໍ່ຂໍ້ທີ 6 ຕໍ່ຂໍ້ທີ 6. ຄົນຜູ້ໜຶ່ງຢືນຢູ່ແຄມທາງ, ລົດຕຳຫຼວດເຄື່ອນທີ່ອອກຈາກລາວໄປຕາມທາງຊື່ດ້ວຍຄວາມໄວຄົງຄ່າ v, v ອາຈານກຳນົດ v ເທົ່າ 10 ແມັດຕໍ່ວິ. ເນາະ ໂດຍຄວາມໄວຄົງຄ່າ ກໍຄືຄວາມໄວດັ່ງກ່າວບໍ່ປ່ຽນແປງ ລົດຕຳຫຼວດຫັ້ນນະ ຖ້າກຳລັງສຽງວໍຂອງລົດຕຳຫຼວດແມ່ນ 314 ຄູນ 10 ກຳລັງລົບ 8 ວັດ. ກຳລັງກໍຄືຕົວ P ກຳລັງສຽງນະ ອັນນີ້ເປັນເລື່ອງຂອງສຽງແລ້ວເດ້ ຄື້ນສຽງແລ້ວເດ້ 314 ຄູນ 10 ກຳລັງລົບ 8 ວັດ ແລະ ຄວາມເຂັ້ມຕ່ຳສຸດທີ່ຄົນໄດ້ຍິນແມ່ນເທົ່ານີ້. ຄວາມເຂັ້ມຕ່ຳສຸດກໍຄື I0 ເນາະ I0 ເທົ່າກັບ 10 ກຳລັງລົບ 12 ວັດຕໍ່ແມັດ 2. ດົນປານໃດຄົນຜູ້ນັ້ນຈຶ່ງຈະບໍ່ໄດ້ຍິນສຽງວໍ? ຖາມຫາເວລາວ່າດົນປານໃດຄົນຜູ້ນັ້ນຈຶ່ງຈະບໍ່ໄດ້ຍິນສຽງວໍເນາະ. ອາຈານແຕ້ມຮູບພາບ ຄົນຢືນຢູ່ນີ້ ຢືນຢູ່ນີ້ ແລ້ວກໍມີລົດຕຳຫຼວດເຄື່ອນທີ່ຜ່ານລາວໄປ ລົດຕຳຫຼວດເຄື່ອນທີ່ຜ່ານລາວໄປ ລົດຕຳຫຼວດເຄື່ອນທີ່ຜ່ານລາວໄປເນາະ. ແນ່ນອນ ຖ້າລົດຕຳຫຼວດເປີດສຽງວໍຢູ່ ໃນຂະນະທີ່ລົດຕຳຫຼວດເຄື່ອນທີ່ຜ່ານລາວໄປດ້ວຍຄວາມໄວ 10 ແມັດຕໍ່ວິນະ ຂະນະນີ້ນະ ສຽງທີ່ລາວໄດ້ຍິນຈະດັງທີ່ສຸດເມື່ອທຽບໃສ່ກັບຂະນະທີ່ລົດຕຳຫຼວດຢູ່ຫ່າງອອກໄປເນາະ. ຄືອາຈານຢາກໃຫ້ເຮົາຈິນຕະນາການຈັ່ງຊັ້ນເນາະ. ຖ້າຫາກວ່າລົດຕຳຫຼວດເຄື່ອນທີ່ໄປເລື້ອຍໆ ສຽງທີ່ລາວໄດ້ຍິນຈະຄ່ອຍເລື້ອຍໆ ຄ່ອຍລົງເລື້ອຍໆ ຄ່ອຍລົງເລື້ອຍໆ ຈົນກວ່າລາວໄດ້ຍິນສຽງທີ່ມີຄ່າຕ່ຳສຸດ ເຫັນບໍ່? ເຂົາຈະຖາມວ່າດົນປານໃດລາວຈຶ່ງຈະບໍ່ໄດ້ຍິນ ກໍຄືດົນຈົນກວ່າສຽງທີ່ລາວໄດ້ຍິນນະ ມີຄ່າຕ່ຳສຸດ ແມ່ນບໍ່? ໄດ້ ເຂົາຈະຖາມຫາເວລາວ່າລົດຕຳຫຼວດຈະເຄື່ອນທີ່ໄປດົນປານໃດ ສຽງທີ່ລາວໄດ້ຍິນຈຶ່ງເປັນຄ່າ ລາວຈຶ່ງຈະບໍ່ໄດ້ຍິນສຽງ. ລາວບໍ່ໄດ້ຍິນສຽງກໍສະແດງວ່າຫຍັງ? ສະແດງວ່າຄວາມເຂັ້ມສຽງຢູ່ຕຳແໜ່ງລາວນະ ຢູ່ຕຳແໜ່ງຂອງລາວນະ ໃກ້ຄຽງກັບຄວາມເຂັ້ມສຽງຕ່ຳສຸດທີ່ຄົນເຮົາສາມາດໄດ້ຍິນເນາະ. ອາຈານສົມມຸດໃຫ້ລົດມາຮອດນີ້ ແລະ ລາວໄດ້ຍິນສຽງຕ່ຳສຸດຊະ ແລະ ໄລຍະຫ່າງຈາກຕຳແໜ່ງລົດຫາຕຳແໜ່ງລາວຂະນະນັ້ນ ອາຈານຈະກຳນົດໃຫ້ເປັນ S S ເນາະ S. ນັ້ນໃນການຊອກຫາ T ກະງ່າຍໆ ເຮົາສາມາດຊອກຫາ T ໄດ້ຈາກສູດພື້ນຖານເລີຍ. ລົດລາວເຄື່ອນທີ່ຊື່ສະໝ່ຳສະເໝີ ສະນັ້ນແລ້ວສູດກໍຄື S ເທົ່າກັບ V ຄູນ T ໄດ້ເລີຍ. ຖອນເອົາ T T ເທົ່າ S ສ່ວນ V ຈົບນະ. ຖອນເອົາ T T ເທົ່າ S ສ່ວນ V ຈົບ. ຄຳຖາມຄື ແລ້ວ S ກໍຄືໄລຍະຈາກນີ້ຫານີ້ເທົ່າກັບເທົ່າໃດ? ຢ່າລືມວ່າອັນນີ້ແມ່ນເຮົາກຳລັງສຶກສາກ່ຽວກັບເລື່ອງສຽງ. ສະນັ້ນແລ້ວໄລຍະຈາກບໍ່ສຽງ ກໍຄືຈາກລົດນີ້ນະ ຈາກບໍ່ສຽງຫານີ້ນະ ເຮົາຈະກຳນົດໃຫ້ເປັນຕົວ R ແທນໄດ້ຄືກັນ ອັນດຽວກັນເນາະ. ສະນັ້ນເຮົາສາມາດຊອກ R ຫຼື S ຈາກສູດ I ເທົ່າ P ສ່ວນ 4 ປີ R ກຳລັງ 2 ໄດ້ ເຮັດແບບນີ້ໄດ້ເນາະ. ເຊິ່ງ S ກັບ R ແມ່ນອັນດຽວກັນ. S ແມ່ນໄລຍະທາງທີ່ລົດໄປໄດ້ ແລະ R ກໍແມ່ນໄລຍະຫ່າງຈາກລົດຫາຄົນ ເຊິ່ງມັນເປັນອັນດຽວກັນ ໄລຍະຫ່າງຈາກລົດຫາຈຸດທີ່ສຽງມີຄວາມເຂັ້ມຕ່ຳສຸດເນາະ. ໂອເຄ ຖ້າຫາກເຮົາຕ້ອງການຊອກຫາ R ເຮົາກໍກຳນົດເອົາຕົວນີ້ເປັນສຽງທີ່ຄົນເຮົາໄດ້ຍິນ ເຊິ່ງເວລານັ້ນສຽງທີ່ຄົນເຮົາໄດ້ຍິນມີຄ່າເທົ່າກັບຄ່າຕ່ຳສຸດ ກໍຄືມີຄ່າເທົ່າກັບ 10 ກຳລັງລົບ 12 ເນາະ. ອາຈານຈະແທນເປັນ I ນີ້ແທນເປັນ ອາຈານຂໍລົບນີ້ອອກກ່ອນເດີ ດຽວມັນຊິລົບບໍ່ໄດ້ເນາະ. ອາຈານຫຍໍ້ເຂົ້າກໍແລ້ວກັນ ຫຍໍ້ເຂົ້າກໍແລ້ວກັນ. ໂອເຄ ນີ້ ອາຈານຢ້ານເນື້ອທີ່ມັນບໍ່ພໍ ອາຈານແທນຄ່າ ແທນຄ່າເຮົາຈະໄດ້ I ແທນຄ່າ I ເຮົາມີແລ້ວເດເນາະ I ແມ່ນ 10 ກຳລັງລົບ 12 ເທົ່າກັບ P P ແມ່ນ 314 ຄູນ 10 ກຳລັງລົບ 8 ສ່ວນໃຫ້ 4 ຄູນໃຫ້ ປີ ປີແມ່ນ 3.14 ເນາະ ແລ້ວກໍມາຄູນໃຫ້ R ກຳລັງ 2. ເຮົາຖອນເອົາ R ກຳລັງ 2 R ກຳລັງ 2 ເທົ່າກັບຫຍັງ? ເທົ່າກັບ 314 ຫຼືອາດຈະປ່ຽນຈາກ 314 ເປັນ 3.14 ກໍໄດ້ ເພື່ອທີ່ຈະມາຂັດກັນກັບ 3.14 ຢູ່ລຸ່ມນີ້ນະເນາະ. ອາຈານຈະປ່ຽນເດີ ເປັນ 3.14. ຖ້າເຮົາປ່ຽນເປັນ 3.14 ກຳລັງມັນຈະກາຍເປັນ ກຳລັງຈະເພີ່ມຂຶ້ນເນາະ ເປັນ 10 ກຳລັງລົບ 6 ເນາະ ສ່ວນໃຫ້ຫຍັງ? ສ່ວນໃຫ້ 4 ຄູນ 3.14 ແລ້ວກໍເອົາຕົວນີ້ລົງ ຍ້າຍຕົວນີ້ລົງ ເພາະເຮົາຖອນເອົາ R ແມ່ນບໍ່? ມາຄູນໃຫ້ 10 ກຳລັງລົບ 12 ເນາະ. ເວລານີ້ເຮົາຕັດນີ້ກັບນີ້ເນາະ ເຮົາຈະໄດ້ R ກຳລັງ 2 ທາງເທິງແມ່ນ 10 ກຳລັງລົບ 6 ສ່ວນໃຫ້ 4 ຄູນ 10 ກຳລັງລົບ 12 ຍ້າຍ 10 ກຳລັງລົບ 12 ຂຶ້ນໄປ ກາຍເປັນ 10 ກຳລັງລົບ 6 ຄູນໃຫ້ 10 ກຳລັງບວກ 12 10 ກຳລັງລົບ 6 ຄູນໃຫ້ 10 ກຳລັງບວກ 12 ເຫຼືອ 10 ກຳລັງ 6 ສ່ວນໃຫ້ 4 ຫັ້ນເນາະ. R ລະລາຈະເທົ່າຮາກຂັ້ນ 2 ຂອງ 10 ກຳລັງ 6 ສ່ວນໃຫ້ຮາກຂັ້ນ 2 ຂອງ 4 ເຊິ່ງ 10 ກຳລັງ 6 ໝາຍເຖິງ ຖ້າຖອນຮາກກໍຊິເຫຼືອ 10 ກຳລັງ 3 4 ຖອນຮາກກໍເຫຼືອ 2. ສະນັ້ນ R ຂອງເຮົາເທົ່າກັບເທົ່າໃດ? R ຂອງເຮົາເທົ່າກັບ 10 ກຳລັງ 3 ຫານ 2 10 ກຳລັງ 3 ແມ່ນ 1000 1000 ຫານ 2 ສະແດງວ່າ R ເປັນ 500 ແມັດ. R ເປັນ 500 ແມັດ ສະແດງວ່າໄລຍະທາງທີ່ລົດໄປໄດ້ກໍແມ່ນ 500 ແມັດ ແມ່ນບໍ່? ສະນັ້ນແລ້ວ ອາຈານຂໍອະນຸຍາດແກ້ຢູ່ບ່ອນນີ້ T ຂອງເຮົາຈຶ່ງເທົ່າກັບ S ກໍຄື 500 ແມັດ ສ່ວນໃຫ້ V V ລະແມ່ນ 10 ເນາະ. T ຂອງເຮົາຈະເທົ່າກັບ 500 ແມັດ ສ່ວນໃຫ້ 10 ເຫຼືອຢູ່ 50 ວິ. ລົດຕຳຫຼວດຕ້ອງເຄື່ອນທີ່ໄປໂດຍໃຊ້ເວລາ 50 ວິ ລາວຈຶ່ງຈະໄດ້ຍິນສຽງທີ່ມີຄວາມເຂັ້ມ ລາວຈຶ່ງຈະບໍ່ໄດ້ຍິນສຽງຂອງລົດຕຳຫຼວດເນາະ. ຄຳຕອບຄືຂໍ້ A ຄຳຕອບຄືຂໍ້ A ນະ. ໂອເຄ ຕໍ່ໄປຂໍ້ທີ 7 ຂໍ້ທີ 7 ກ່ຽວກັບຫຍັງ? ຂໍ້ທີ 7 ເປັນໄຟຟ້າແມ່ເຫຼັກ ເຫັນບໍ່? ອອກຈາກເລື່ອງຂອງສຽງ ຈະໄປຕໍ່ດ້ວຍເລື່ອງໄຟຟ້າແມ່ເຫຼັກຕາມລຳດັບແບບນັ້ນເລີຍ ໂຈດທີ່ເພິ່ນອອກ. ກໍສາຍອັນໜຶ່ງຍາວ 31.4 ຊັງຕີແມັດ ຕົວ L ເນາະ ຕົວ L ເທົ່າກັບ 31.4 ຊັງຕີແມັດເນາະ ປ່ຽນເປັນແມັດກ່ອນ ເທົ່າກັບ 31.4 ຄູນ 10 ກຳລັງລົບ 2 ແມັດເນາະ ອາຈານ ຖືກຂຽນເປັນ 200 ຮອບ 200 ຮອບໝາຍເຖິງຕົວ N ເນາະ ແລະ ມີກະແສໄຟຟ້າແລ່ນຜ່ານ I ກໍຄືເຮົາມີ L ມີ N ເທົ່າກັບ 200 ຮອບ ແລ້ວກໍມີກະແສໄຟຟ້າແລ່ນຜ່ານກໍສາຍດັ່ງກ່າວແມ່ນ 0.2 ແອມແປ. ຂະໜາດທົ່ງແມ່ເຫຼັກຢູ່ດ້ານໃນກໍສາຍແມ່ນເທົ່າໃດ? ຖາມຫາໂຕເບຕາ ໂຕ B ຂະໜາດຂອງທົ່ງແມ່ເຫຼັກເນາະ. ອັນນີ້ແມ່ນກໍລະນີທີ່ມັນເປັນກໍສາຍເນາະ ກໍສາຍໃນລັກສະນະນີ້ ກໍສາຍທີ່ມີຄວາມຍາວ L ເນາະ ກໍຈະຖາມຫາທົ່ງແມ່ເຫຼັກຢູ່ຕຳແໜ່ງນີ້ ຂະໜາດຂອງທົ່ງແມ່ເຫຼັກຢູ່ຕຳແໜ່ງຢູ່ພາຍໃນຂອງກໍສາຍເທົ່າກັບເທົ່າໃດເນາະ. ເຊິ່ງເຮົາມີສູດກໍຄື B ເທົ່າກັບມຸສູນ N I ສ່ວນ L ນີ້ຄືສູດຄິດໄລ່ຂະໜາດຂອງທົ່ງແມ່ເຫຼັກຢູ່ໃຈກາງ ຫຼືວ່າຢູ່ພາຍໃນຂອງກໍສາຍເນາະ. ໃນນັ້ນມຸສູນນີ້ມີຄ່າເທົ່າກັບ 4 ປີຄູນ 10 ກຳລັງລົບ 7 ເຮນຣີຕໍ່ແມັດເນາະ. ແທນຄ່າມຸສູນເຂົ້າໄປ 4 ປີຄູນ 10 ກຳລັງລົບ 7 ຄູນໃຫ້ N ແມ່ນ 200 ຄູນໃຫ້ I ແມ່ນ 0.2 ແລ້ວມາສ່ວນໃຫ້ L L ແມ່ນ 31.4 ຄູນ 10 ກຳລັງລົບ 2 ເນາະ. ເຮົາຈະໄດ້ B ເທົ່າກັບ ຕົວນີ້ຄູນກັນເບິ່ງດູ 200 ຄູນໃຫ້ 0.2 ແລ້ວມາຄູນໃຫ້ 4 200 ຄູນ 0.2 ແລ້ວຄູນໃຫ້ 4 ອອກຢູ່ 160 ເນາະ ສະແດງວ່າທາງເທິງເປັນ 160 160 ປີ 160 ປີ ປີນີ້ເຮົາຈະແປງເປັນ 3.14 ເນາະ ກຳລັງແມ່ນ 10 ກຳລັງລົບ 7 ມາສ່ວນໃຫ້ທາງລຸ່ມຈາກ 31.4 ອາຈານຈະແປງເປັນ 3.14 ເຊັ່ນກັນ ເພື່ອໃຫ້ຂັດກັບຕົວເທິງ. ຄັນຫາກເຮົາແປງຕົວເລກເປັນ 3.14 ກຳລັງຂອງມັນຈະເພີ່ມຂຶ້ນຈາກລົບ 2 ເຫຼືອລົບ 1 ນີ້ນະ ເວລານີ້ຂັດກັນໄດ້ ຊຶດ ຊຶດ ເນາະ ສະແດງວ່າເບຕາຂອງເຮົາເທົ່າກັບ 160 ຄູນ 10 ກຳລັງລົບ 1 ຂຶ້ນໄປກໍເປັນກຳລັງບວກ 1 ກຳລັງບວກ 1 ກັບກຳລັງລົບ 7 ເຫຼືອກຳລັງລົບ 6 ເນາະ ເຫຼືອກຳລັງລົບ 6 ເນາະ. ໄດ້ເທົ່າໃດນີ້? ສະແດງວ່າ B ຂອງເຮົາເທົ່າກັບ 160 ຄູນ 10 ກຳລັງລົບ 6 ເທສລາ. ຄຳຕອບບໍ່ມີ ມີແຕ່ 16 ເນາະ ເຮົາແປງເປັນ 16 ຄັນ 16 ມັນກໍຕ້ອງເຫຼືອ 10 ກຳລັງ 16 ຄັນເປັນ 16 ຕ້ອງ 16 ຄູນ 10 ກຳລັງລົບ 5 ເທສລາເນາະ. ແປງໃຫ້ເປັນເດີ ປັບໃຫ້ມັນເປັນເດີ ອອກສຽງນີ້ບໍ່ແມ່ນໄລ່ເປັນແລ້ວໆໄດ໋ ຄືຂອງພວກນີ້ປັບໃຫ້ມັນເປັນເນາະ ເພາະວ່າອາຈານເຫັນຫຼາຍໆຂໍ້ກໍເປັນລັກສະນະນີ້ ຄືເວລາເຮົາແກ້ອອກມາ ຕົວເລກທີ່ເຮົາແກ້ອອກມາອາດຈະບໍ່ກົງກັນກັບຕົວເລືອກທີ່ເຂົາເຈົ້າໃຫ້ເຮົາເລືອກ A B C D ຫັ້ນນະເນາະ ເຊິ່ງເມື່ອມັນບໍ່ກົງ ຄືອາຈານເຫັນເມື່ອກີ້ນີ້ແຫຼະ ອາຈານໄລ່ອອກມາ 160 ຄູນ 10 ກຳລັງລົບ 6 ເຮີ້ຍ ມັນບໍ່ມີ 160 ເຮົາກໍຕ້ອງແປງໃຫ້ມັນຢູ່ໃນຕົວເລືອກຂອງເຂົາເຈົ້າ ຂອງເຂົາເຈົ້າເປັນ 16 ເຮົາກໍຕ້ອງແປງຕົວເລກໃຫ້ເຮົາເປັນ 16 ໄດ້ ເຫັນບໍ່ ຕ້ອງແປງໃຫ້ເປັນ ນັ້ນຄືຂໍ້ທີ 7 ຕໍ່ໄປຂໍ້ທີ 8 ຂໍ້ທີ 8 ຕອນສາຍນຳໄຟຟ້າໜຶ່ງຍາວ ຍາວ 10 ຊັງຕີແມັດ ຍາວ 10 ຊັງຕີແມັດແມ່ນຕົວ L ເນາະ L ແມ່ນ 10 ຊັງຕີແມັດ ປ່ຽນເປັນແມັດໄວ້ກ່ອນເລີຍ ເທົ່າກັບ 10 ຄູນ 10 ກຳລັງລົບ 2 ໃຜບໍ່ຖະໜັດປ່ຽນເປັນເລກກຳລັງ ປ່ຽນເປັນເລກຈຸດກໍໄດ້ເດີ ເທົ່າກັບ 0.1 ກໍໄດ້ເດີ ອັນນັ້ນຄື L ວາງໃນຖົງແມ່ເຫຼັກທີ່ມີຂະໜາດເທົ່ານີ້ ນີ້ຄື B ຫົວໜ່ວຍເປັນເທສລາແມ່ນ B B ເທົ່າກັບ 10 ກຳລັງລົບ 12 ເທສລາ ໃນທິດທາງປະກອບກັບຖົງແມ່ເຫຼັກເປັນມຸມເທົ່ານີ້ ໄດ້ ອາຈານວາງມຸມນີ້ເປັນເຕຕາ ເຕຕາເທົ່າກັບ 30 ອົງສາ ປາກົດວ່າມີແຮງກະທົບໃສ່ມັນ ແຮງກະທົບໃສ່ມັນ ກໍຄືແຮງກະທົບໃສ່ຕອນສາຍດັ່ງກ່າວ F ເທົ່າກັບ 10 ກຳລັງລົບ 13 ນິວຕັນ ຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານຕອນສາຍແມ່ນເທົ່າໃດ? ຖາມຫາ I I ມັນເທົ່າໃດເນາະ ຄືຢູ່ໃນບົດຮຽນນີ້ເນາະ ມັນຈະມີບົດຮຽນໜຶ່ງທີ່ມັນເວົ້າເຖິງຄວາມແຮງທີ່ກະທົບໃສ່ສາຍນຳທີ່ນອນຢູ່ໃນຖົງ ສາຍນຳທີ່ນອນຢູ່ໃນຖົງແມ່ເຫຼັກເນາະ ສາຍນຳທີ່ນອນຢູ່ໃນຖົງແມ່ເຫຼັກ ເມື່ອສາຍນຳນອນຢູ່ໃນຖົງແມ່ເຫຼັກ ປະກອບກັບຖົງແມ່ເຫຼັກເປັນມຸມໃດໜຶ່ງ ປະກອບກັບຖົງແມ່ເຫຼັກເປັນມຸມໃດໜຶ່ງ ແລ້ວຖ້າສາຍນຳດັ່ງກ່າວມີກະແສໄຟຟ້າໄຫຼຜ່ານ ປະກອບກັບຖົງແມ່ເຫຼັກເປັນມຸມໃດໜຶ່ງເນາະ ຖ້າຫາກວ່າມີກະແສໄຟຟ້າ I ໄຫຼຜ່ານ ສິ່ງທີ່ເກີດຂຶ້ນຄື ຖົງແມ່ເຫຼັກດັ່ງກ່າວຈະກະທົບຄວາມແຮງໃສ່ສາຍນຳດັ່ງກ່າວເນາະ ດ້ວຍຂະໜາດ F ເທົ່າກັບ I L B ຊິນເຕຕາ ໄດ້. ສະນັ້ນແລ້ວໃນການຊອກຫາ I ເຮົາກໍສາມາດຖອນຈາກນີ້ໄດ້ວ່າ ຊອກ I ຈາກ F ເທົ່າກັບ I L B ຊິນເຕຕາ ຖອນເອົາ I ຫຼືບາງຄົນອາດຈະແທນກ່ອນຈຶ່ງຖອນກໍໄດ້ເດີ ຖອນເອົາ I ຈະເທົ່າກັບ F ສ່ວນໃຫ້ L B ຊິນເຕຕາ ແທນຄ່າເຂົ້າໄປ F ແມ່ນ 10 ກຳລັງລົບ 13 L ແມ່ນ 10 ຄູນ 10 ກຳລັງລົບ 2 B ແມ່ນ 10 ກຳລັງລົບ 12 ຊິນເຕຕາແມ່ນຊິນ 30 ເຊິ່ງຊິນ 30 ເທົ່າກັບເທົ່າໃດ? ເທົ່າກັບ 1 ສ່ວນ 2 ແມ່ນຫຼືບໍ່ແມ່ນ? ໄດ້. ສະນັ້ນ I ຂອງເຮົາເທົ່າກັບຫຍັງ? ເທົ່າກັບ 10 ກຳລັງລົບ 13 ສ່ວນໃຫ້ 10 ຄູນ 10 ກຳລັງຫຍັງ? ກຳລັງລົບ 2 ກັບກຳລັງລົບ 12 ກາຍເປັນ 10 ກຳລັງລົບ 14 ຄູນໃຫ້ຊິນ 30 ຊິນ 30 ຄື 1 ສ່ວນ 2 1 ສ່ວນ 2 10 ກັບ 2 ຫານກັນເຫຼືອ 5 ທາງເທິງແມ່ນ 10 ກຳລັງລົບ 13 10 ກຳລັງລົບ 13 ສ່ວນ 5 ແມ່ນບໍ່? 10 ຫານ 2 ເຫຼືອ 5 ຄູນ 10 ກຳລັງລົບ 14 ຂັ້ນຕອນຕໍ່ໄປ ຍ້າຍ 10 ກຳລັງລົບ 14 ຂຶ້ນໄປ ກາຍເປັນ 10 ກຳລັງບວກ 14 10 ກຳລັງບວກ 14 ກັບ 10 ກຳລັງລົບ 13 ເຫຼືອ 10 ກຳລັງ 1 10 ກຳລັງ 1 ກໍຄື 10 ນັ້ນເອງ ສະແດງວ່າ I ຈະເປັນ 10 ຫານ 5 ເທົ່າກັບ 2 I ເທົ່າກັບ 2 ແອມແປນະ I ຂອງເຮົາເທົ່າກັບ 2 ແອມແປ ໄດ້ I ເທົ່າກັບ 2 ແອມແປ ຄຳຕອບຂໍ້ B ຄຳຕອບຂໍ້ B. ຕໍ່ໄປຂໍ້ທີ 9 ຕໍ່ໄປຂໍ້ທີ 9 ຂໍ້ທີ 9 ວົງຈອນຈູນນີ້ ວົງຈອນຈູນກໍອອກທຸກປີເດີ ວົງຈອນຈູນປະກອບດ້ວຍເຄື່ອງທ້ອນທີ່ມີຄ່າຄວາມທ້ອນ ເຄື່ອງທ້ອນທີ່ມີຄ່າຄວາມທ້ອນຄືຕົວ C C ເທົ່າກັບ 50 ໄມໂຄຣຟາຣາ ໃຫ້ປ່ຽນເປັນຟາຣາໄວ້ໂລດ ເທົ່າກັບ 50 ຄູນ 10 ກຳລັງລົບ 6 ຟາຣາ ເພາະວ່າໄມໂຄຣນີ້ເທົ່າກັບ 10 ກຳລັງລົບ 6 ປ່ຽນແບບນີ້ເດີ ແລະກໍສາຍທີ່ມີສຳປະສິດສະທ້ອນ ໂຕນີ້ແມ່ນໂຕ L ເນາະ ຄວາມຖີ່ທຳມະຊາດຂອງວົງຈອນນີ້ແມ່ນເທົ່າໃດ? ກຳນົດໃຫ້ P ກຳລັງ 2 ເປັນ 10 ຄືເກົ່າ ຄວາມຖີ່ທຳມະຊາດກໍຄືໂຕ F ນັ້ນແຫຼະເນາະ ໝາຍຄວາມວ່າເຂົາເຈົ້າໃຫ້ເຮົາຊອກຫາໂຕ F ຊອກຫາໂຕ F ສູດຄິດໄລ່ໂຕ F ແມ່ນຫຍັງ? ສູດຄິດໄລ່ໂຕ F ຂອງວົງຈອນຈູນແມ່ນຫຍັງ? F ເທົ່າກັບ 1 ສ່ວນ 2 ປີ ຮາກຂັ້ນ 2 ຂອງ C ຄູນ L ຫຼື L ຄູນ C ແລ້ວແຕ່ເນາະ ແທນເຂົ້າໄປ 1 ສ່ວນ ເອ ຕົວນີ້ບໍ່ເຄີຍອອກແລ້ວບໍ່? 1 ສ່ວນ 2 ປີ ຮາກຂັ້ນ 2 ຂອງ L ຄູນ C L ແມ່ນ 0.5 C ແມ່ນ 50 ຄູນ 10 ກຳລັງລົບ 6 ຄູນເຂົ້າໄປ ກາຍເປັນ 1 ສ່ວນ 2 ປີ ຮາກຂັ້ນ 2 ຂອງໂຕນີ້ຄູນກັນອອກເທົ່າໃດ? ແມ່ນບໍ່? ອອກ 25 ໄດ້ ເປັນ 25 ຄູນ 10 ກຳລັງລົບ 6 ຂຽນຕໍ່ໄປ 2 ປີ ໄລ່ໃນຮາກໃຫ້ຮຽບຮ້ອຍຊະກ່ອນ. ຂັ້ນຕອນຕໍ່ໄປຖອນຮາກ ຮາກຂັ້ນ 2 25 ອອກ 5 ຮາກຂັ້ນ 2 ຂອງ 10 ກຳລັງລົບ 6 ອອກ 10 ກຳລັງລົບ 3 ເຫັນບໍ່? ໄດ້ຫຍັງ? ເຮົາໄດ້ F ເທົ່າກັບ 1 ສ່ວນ 2 ຄູນ 5 ເປັນ 10 ປີ 10 ປີຄູນ 10 ກຳລັງລົບ 3. ຂັ້ນຕອນຕໍ່ໄປ ຂັ້ນຕອນຕໍ່ໄປ ຍ້າຍເລກກຳລັງຂຶ້ນໄປເທິງ ກາຍເປັນ 10 ກຳລັງ 3 10 ກຳລັງ 3 ສ່ວນໃຫ້ 10 ປີ 10 ກຳລັງ 3 ເທົ່າກັບ 1000 1000 ສ່ວນໃຫ້ 10 ປີ ໄດ້ບໍ່ນີ້? ຕັດ ຕັດ ເຫຼືອຫຍັງ? ເຫຼືອ F ເທົ່າກັບ 100 ສ່ວນປີ ມີບໍ່ຄຳຕອບ? ມີແຕ່ 100 ປີລະລະ ຢ່າໄປເອົາ 100 ປີໃດ ຂອງເຮົາແມ່ນ 100 ປີ 100 ສ່ວນປີ ແມ່ນຕາ. ເຮັດຈັ່ງໃດລະບັດນີ້ນະ? ເຮັດຈັ່ງໃດລະ? ຂອງເຂົາເຈົ້າແມ່ນປີຢູ່ເທິງ ຂອງເຮົາປີຢູ່ລຸ່ມ ເຮັດຈັ່ງໃດ? ຄູນປີໃສ່ໃຫ້ເປັນປີຢູ່ເທິງເນາະ ກາຍເປັນ 100 ປີ ຄູນໃສ່ທາງເທິງ ຕ້ອງຄູນໃສ່ທາງລຸ່ມນຳ ແມ່ນຕາ ຄູນໃສ່ທາງລຸ່ມກາຍເປັນປີກຳລັງ 2 ແມ່ນຕິ? ໄດ້ ສະແດງວ່າເທົ່າກັບ 100 ປີ ສ່ວນໃຫ້ປີກຳລັງ 2 ເຊິ່ງປີກຳລັງ 2 ເຂົາເຈົ້າກຳນົດມາໃຫ້ເຮົາແມ່ນ 10 ຕັດອອກ ຈຶດ ຈຶດ ສະແດງວ່າ F ຂອງເຮົາ F ຂອງເຮົາເຫຼືອຫຍັງ? ເຫຼືອ 10 ປີເຮີດ. ນີ້ຄືຄ່າຂອງຄວາມຖີ່ທຳມະຊາດຂອງວົງຈອນສັ່ນໄກວທີ່ມີເຄື່ອງທ້ອນທີ່ມີຄວາມທ້ອນ 50 ໄມໂຄຣຟາຣາດ ແລ້ວກະກໍ່ສາຍທີ່ມີສຳປະສິດສະທ້ອນເອງ 0.5 ເຮນຣີເນາະ. ຄຳຕອບຂໍ້ A ຄຳຕອບຂໍ້ A. ຕໍ່ໄປຂໍ້ 10 ຂໍ້ 10 ມີຢູ່ 13 ຂໍ້ ປີນີ້ມີຢູ່ 13 ຂໍ້ຄືກັນ ສ່ວນໃຫຍ່ກໍມີປະມານ 13 ຂໍ້ນັ້ນແຫຼະນະ. ຂໍ້ 10 ເຂົາເຈົ້າຊອກຫຍັງ? ຂໍ້ 10 ເຂົາເຈົ້າບອກວ່າ ເຄື່ອງຕ້ານໄຟຟ້າມີຄວາມຕ້ານ ຄວາມຕ້ານຄືຕົວ R ເນາະ ຄວາມຕ້ານຄືຕົວ R ກໍ່ສາຍສະທ້ອນມີຄວາມທ້ອນ ກໍ່ສາຍສະທ້ອນມີຄວາມທ້ອນ ຕົວນີ້ເປັນຕົວ L ນະ. ເຄື່ອງທ້ອນມີຄ່າຄວາມທ້ອນ ອັນນີ້ເປັນຕົວ C ເນາະ ຕໍ່ລຽນກັນນະ ສຳຄັນຄືຕໍ່ລຽນກັນ ແລ້ວຕໍ່ໃສ່ກັບບໍ່ໄຟຟ້າ ກະແສສະຫຼັບທີ່ມີຄວາມຖີ່ ນີ້ແມ່ນ F ເນາະ. ຄວາມຕ້ານແຝງມີຄ່າເທົ່າໃດ? ຖາມຫາ Z ນະ ຖາມຫາຄວາມຕ້ານແຝງ ຊອກ Z ຊອກ Z ກໍລະນີທີ່ພວກມັນຕໍ່ລຽນກັນ ເຮົາສາມາດຊອກ Z ຈາກ Z ເທົ່າກັບຮາກຂັ້ນ 2 ຂອງ R ກຳລັງ 2 ບວກໃຫ້ ZL ລົບ ZC ທັງໝົດກຳລັງ 2. ນີ້ຄືສູດໃນການຊອກຫາຄວາມຕ້ານແຝງ ຫຼືວ່າຄວາມຕ້ານລວມຂອງວົງຈອນໃນກໍລະນີທີ່ RLC ມັນຕໍ່ລຽນກັນເນາະ. ອາຈານຈະຂຽນອັນນີ້ເປັນສົມຜົນ 1 ແລ້ວອາຈານຈະໄປຊອກຫາ ZL ZC ໄດ້ ຊອກຫາ ZL ZC ZL ສູດໂອເມກາ L ໂອເມກາເທົ່າກັບເທົ່າໃດ? ໂອເມກາ ໂອເມກາເທົ່າ 2 ປີ F ສະນັ້ນແລ້ວ ZL ຈະເທົ່າກັບ 2 ປີ F ຄູນໃຫ້ L ແທນຄ່າໃສ່ ເທົ່າກັບ 2 ປີຄູນໃຫ້ F F ແມ່ນ 50 L ແມ່ນ 6 ສ່ວນໃຫ້ 10 ປີ ໄດ້ ຫົວໜ່ວຍມາດຕະຖານຮຽບຮ້ອຍລະ ບໍ່ຕ້ອງແປງເນາະ. ປີກັບປີຕັດກັນ 50 ຫານ 10 ເຫຼືອ 5 ສະແດງວ່າເຫຼືອ 5 ຄູນ 2 ຄູນ 6 ອອກຢູ່ 60 ໂອມ. ນີ້ຄື ZC ຕໍ່ໄປຊອກ Z ຂໍໂທດ ນີ້ຄື ZL ຕໍ່ໄປຊອກ ZC ZC ສູດແມ່ນ 1 ສ່ວນໃຫ້ໂອເມກາຄູນ C ແທນຄ່າເຂົ້າໄປ ໂອເມກາແມ່ນ 2 ປີ F C ແມ່ນ 10 ກຳລັງລົບ 3 ສ່ວນປີເນາະ. ແທນຄ່າຂອງ F ເຂົ້າໄປ ໄດ້ ZC ເທົ່າກັບ 2 ປີຄູນໃຫ້ 50 ຄູນໃຫ້ 10 ກຳລັງລົບ 3 ສ່ວນໃຫ້ປີ ປີກັບປີຕັດ ຈຶດ ຈຶດ ເນາະ. ທາງລຸ່ມເຫຼືອຫຍັງ? ທາງລຸ່ມເຫຼືອ ທາງລຸ່ມເຫຼືອ 2 ຄູນ 2 ຄູນ 50 ອອກຢູ່ 5 2 10 ອອກຢູ່ 100 ແມ່ນຕິ? 100 ຄູນ 10 ກຳລັງລົບ 3 ຍ້າຍ 10 ກຳລັງລົບ 3 ຂຶ້ນໄປ ກາຍເປັນ 10 ກຳລັງ 3 10 ກຳລັງ 3 ກໍຄືເທົ່າກັບ 1000 ອາຈານລັດເລີຍເດີ ສະແດງວ່າເທົ່າກັບ 1000 ສ່ວນໃຫ້ 100 ເຫຼືອ ZC ເທົ່າກັບ 10 ໂອມ. ນີ້ຄື ZC ໄດ້ ZC ໄດ້ ZL ສາມາດຊອກຫາ Z ລວມ ກໍຄືຄວາມຕ້ານແຝງໄດ້ Z ລວມເທົ່າກັບຮາກຂັ້ນ 2 ຂອງ R ກຳລັງ 2 R ແມ່ນ 50 50 ກຳລັງສອງ ບວກໃຫ້ ZL ລົບ ZC ZL ແມ່ນ 60 ZC ແມ່ນ 10 ລົບກັນເປັນ 50 ສະແດງວ່າ Z ລວມຈະເທົ່າກັບຮາກຂັ້ນສອງຂອງ 50 ກຳລັງສອງ ບວກໃຫ້ 50 ກຳລັງສອງ ເຊິ່ງເຮົາສາມາດຂຽນແບບນີ້ໄດ້ 50 ກຳລັງສອງ ບວກ 50 ກຳລັງສອງ ຈະເທົ່າກັບສອງເທື່ອຂອງ 50 ກຳລັງສອງ ໄດ້ບໍ່ນີ້? ເທົ່າກັບສອງເທື່ອຂອງ 50 ກຳລັງສອງ. ເມື່ອເປັນຈັ່ງຊີ້ ເຮົາສາມາດແຍກຮາກໄດ້ບໍ່? ຖອນຮາກຈະໄດ້ Z ລ້າໆ ເທົ່າກັບ 50 ຮາກ 2 ໂອມ ໄດ້ບໍ່ນີ້? ເຮັດຈັ່ງຊີ້ທັນບໍ່ນີ້? ຮະ? ເຮັດຈັ່ງຊີ້ທັນບໍ່ນີ້? ເຫັນບໍ່? ໄດ້ຕໍ່ເຮັດສ່ຳນີ້ນະ ເນາະ. ຄຳຕອບຂໍ້ B ຂໍ້ 10 ຄຳຕອບຂໍ້ B. ຕໍ່ຂໍ້ໃດ? ຂໍ້ 11 ທິດສະດີ. ໂອເຄ ຂໍ້ 11 ທິດສະດີ ຂໍ້ 12 ທິດສະດີ. ເພື່ອຫຼຸດຜ່ອນກຳລັງໄຟຟ້າທີ່ສິ້ນເປືອງຕາມສາຍນຳສົ່ງຈາກແຫຼ່ງຜະລິດພະລັງງານໄຟຟ້າໄປຫາຜູ້ຊົມໃຊ້ ຄວນເຮັດຈັ່ງໃດ? ຖ້າຕ້ອງການຫຼຸດຜ່ອນກຳລັງທີ່ສູນເສຍ ກຳລັງທີ່ສູນເສຍ ຕ້ອງເຮັດຈັ່ງໃດເນາະ? ຄືເຮົາມີສູດຄິດໄລ່ກຳລັງທີ່ສູນເສຍເທົ່າກັບຫຍັງ ຮູ້ບໍ່? ເທົ່າກັບກຳລັງໄຟຟ້າຂອງເຄື່ອງຜະລິດ ຄູນໃຫ້ຄວາມຕ້ານຂອງສາຍ ສ່ວນໃຫ້ຜົນລົບລະດັບໄຟຟ້າຢູ່ບ່ອນສົ່ງ. ເຊິ່ງໃນເນື້ອໃນຕອນທີ່ເຮົາຮຽນນະແມ່ນ ຖ້າຫາກຕ້ອງການເຮັດໃຫ້ໂຕນີ້ໜ້ອຍລົງ ສິ່ງທີ່ເຮົາສາມາດເຮັດໄດ້ຄື ໃຫ້ເຮົາປັບຜົນລົບລະດັບໄຟຟ້າຕົ້ນທາງ ກໍຄືຜົນລົບລະດັບໄຟຟ້າຈາກບ່ອນສົ່ງໃຫ້ສູງຂຶ້ນ. ໄດ້ ເລືອກເບິ່ງ ຖ້າຫາກຕ້ອງການຫຼຸດຜ່ອນພະລັງງານສູນເສຍ ຕ້ອງປັບຜົນລົບລະດັບໄຟຟ້າຕົ້ນທາງ ກໍຄືຜົນລົບລະດັບໄຟຟ້າຈາກບ່ອນສົ່ງໃຫ້ສູງຂຶ້ນ. ຂໍ້ໃດລະ ກົງກັບໂຕນີ້? ແນ່ ຂໍ້ D ເນາະ. ຕ້ອງເຮັດໃຫ້ຜົນລົບລະດັບໄຟຟ້າຈາກບ່ອນສົ່ງສູງ ເພື່ອເຮັດໃຫ້ໝໍນີ້ໜ້ອຍລົງ ເນາະ. ໄດ້ເນາະ. ຕໍ່ໄປ ຂໍ້ 12 ຂໍ້ໃດບໍ່ແມ່ນຄື້ນແມ່ເຫຼັກໄຟຟ້າ? ຈະຕອບຂໍ້ນີ້ໄດ້ ເຮົາຕ້ອງເຂົ້າໃຈວ່າຄື້ນໄຟຟ້າແມ່ເຫຼັກເປັນຄື້ນທີ່ມີຄຸນລັກສະນະແບບໃດຊະກ່ອນເນາະ. ຄືຄື້ນແມ່ເຫຼັກໄຟຟ້ານີ້ເປັນຄື້ນທີ່ສາມາດແຜ່ລາມຈາກບ່ອນໜຶ່ງໄປຫາບ່ອນໜຶ່ງໄດ້ ໂດຍທີ່ບໍ່ຈຳເປັນຕ້ອງອາໄສແວດລ້ອມ. ນັ້ນຄືຄື້ນແມ່ເຫຼັກໄຟຟ້າ, ນັ້ນຄືຄຸນສົມບັດຂອງຄື້ນແມ່ເຫຼັກໄຟຟ້າເນາະ. ເຮົາລອງເບິ່ງດູວ່າທັງສີ່ຕົວເລືອກນີ້ ໂຕໃດທີ່ບໍ່ອາໄສແວດລ້ອມ ແລະ ໂຕໃດທີ່ອາໄສແວດລ້ອມ, ໂຕໃດທີ່ອາໄສແວດລ້ອມ ເຫັນບໍ່? ຄື້ນທີ່ອາໄສແວດລ້ອມ ເພິ່ນບໍ່ເອີ້ນວ່າຄື້ນແມ່ເຫຼັກໄຟຟ້າເນາະ. ຄື້ນແສງສະຫວ່າງໃຊ້ບໍ່? ຄື້ນແສງສະຫວ່າງບໍ່ຈຳເປັນຕ້ອງໃຊ້ແວດລ້ອມ, ຄື້ນໂທລະທັດບໍ່ຈຳເປັນຕ້ອງໃຊ້ແວດລ້ອມ, ຄື້ນວິທະຍຸບໍ່ຈຳເປັນຕ້ອງໃຊ້ແວດລ້ອມ. ຄື້ນທີ່ໃຊ້ແວດລ້ອມມີແຕ່ຄື້ນສຽງ. ສະແດງວ່າຄື້ນສຽງບໍ່ແມ່ນຄື້ນແມ່ເຫຼັກໄຟຟ້າ ເພາະມັນເປັນຄື້ນທີ່ອາໄສແວດລ້ອມໃນການແຜ່ລາມຈາກບ່ອນໜຶ່ງໄປຫາບ່ອນໜຶ່ງ. ໄດ້ ຄຳຕອບຂໍ້ 12 ແມ່ນຂໍ້ D ເນາະ. ຂໍ້ 13 ຂໍ້ສຸດທ້າຍ, ຂໍ້ໃດແມ່ນພະລັງໂຟຕອນຂອງແສງສີເຫຼືອງທີ່ມີຄວາມຖີ່ເທົ່ານີ້? ເຮົາມີ F ມີ F F ເທົ່າກັບ 5.2 ຄູນ 10 ກຳລັງ 14 ເຮີດ. ກຳນົດໃຫ້ Hz Hz ເທົ່າກັບ 6.63 ຄູນ 10 ກຳລັງລົບ 34 ຈູນຄູນວິ. ຊອກຫຍັງ? ຊອກຫາພະລັງງານຂອງ ພະລັງງານໂຟຕອນຂອງແສງສີເຫຼືອງ ກໍຄືຊອກຫາຕົວ E ມັນເທົ່າກັບເທົ່າໃດ? ສູດຄິດໄລ່ຕົວ E E ເທົ່າກັບ Hz ຄູນ F ເນາະ. ແທນຄ່າເລີຍ Hz ແມ່ນ 6.63 ຄູນ 10 ກຳລັງລົບ 34 ຄູນໃຫ້ F F ແມ່ນ 5.2 ຄູນ 10 ກຳລັງ 14 ນະ. ເອົາ 6.63 ຄູນໃຫ້ 5.2 6.63 ຄູນ 5.2 ເທົ່າກັບ 34.47 E ເທົ່າ 34.476 ຄູນ 10 ກຳລັງລົບ 34 ກັບ 14 ເຫຼືອກຳລັງລົບ 20 ຫົວໜ່ວຍເປັນຈູນ. ຄຳຕອບມີບໍ່? ຄຳຕອບເຫັນບໍ່ນີ້? ຄຳຕອບເຂົາເຈົ້າບໍ່ເຮັດເປັນ 30 ບໍ່ເຮັດເປັນ 34 ຄືເຮົາ ແຕ່ເຂົາເຈົ້າເຮັດເປັນ 3.4 ທັງໝົດເລີຍ. ເພາະສະນັ້ນເຮົາຕ້ອງປັບຕົວເລກຂອງເຮົາໃຫ້ເປັນ 3.4 ປັບຕົວເລກໃຫ້ມັນໜ້ອຍລົງ. ເມື່ອປັບຕົວເລກໃຫ້ມັນໜ້ອຍລົງ ກຳລັງຈະເພີ່ມຂຶ້ນເດີ. ປັບຈາກ 3.4 ເປັນ 3.14 ໝາຍເຖິງປັບຕົວເລກໃຫ້ໜ້ອຍລົງ. ປັບຕົວເລກໃຫ້ໜ້ອຍລົງ ກຳລັງຈະເພີ່ມຂຶ້ນ. ເພີ່ມຂຶ້ນກໍຄືຈາກລົບ 20 ກາຍເປັນລົບ 19 ເອີ້ນວ່າເພີ່ມຂຶ້ນເດີນີ້ເດີ. ໄດ້ ຫົວໜ່ວຍເປັນຈູນ. ຄຳຕອບຄືຂໍ້ໃດ? 3.4 ນີ້ 3.4 3.4 3.44 3.5 ເນາະ 3.45 ໂອເຄ 3.45 ຕົວເລກນີ້ຄືກັນເບິດທຸກໂຕລະ ມີແຕ່ກຳລັງຫັ້ນ ກຳລັງລົບ 19 ຂໍ້ C. ນີ້ຄື ວິດີໂອແກ້ບົດເສັງສົກຮຽນ 2000 ເທົ່າໃດ 21-22 ຈົບໄປນະ. ຖ້າຜູ້ໃດຟັງບໍ່ທັນ ປັບຄວາມໄວຂອງວິດີໂອໃຫ້ຊ້າລົງ ຫຼື ເບິ່ງອີກຮອບເນາະ. ໂອເຄ ສຳລັບວິດີໂອນີ້ເບິດສ່ຳນີ້ເນາະ.